ແສນກີບ ສາທຸ ເອົາຄອບຄົວອະນຸໂມທະນາບຸນນຳແມ່ ແມ່ບຸນທະວີ ອັງຕວນເນາະ ແມ່ບຸນທະວີ ອັງຕວນ ແລ້ວກໍແມ່ບຸນໂຮມ ຫຼວງອານາດເນາະ ອານາດ ຫຼວງອາມາດ ຫຼວງອາມາດເນາະ ຫຼວງອາມາດ ແລ້ວກໍແມ່ພັນເນາະ ອິນທະປະເສີດ ທາງຕ່າງປະເທດເນາະ ມີໂຮງທານເຂົ້າປຸ້ນ 36 ກິໂລ ນ້ຳດື່ມອີກ 150 ແພັກເນາະ ເຂົ້າໜຽວ ຕຳບັກຫຸ່ງ ແລະ ປັດໄຈ 500,000 ກີບ ອັນນີ້ກໍສາທຸ ບຸນຄ້ຳບຸນຊູເນາະ. ແລ້ວກໍມາອີກແລ້ວ ແກ້ວແກ່ນສະພາບຸນຄອບຄົວຂອງແມ່ລິ້ນເນາະ ພໍ່ເພັດ ພໍ່ເພັດຈາກຕ່າງປະເທດເນາະ ຮ່ວມເຮັດໂຮງທານ 1 ລ້ານກີບ ຄອບຄົວພໍ່ວົງແມ່ແລັນເນາະ ຈາກຕ່າງປະເທດ ຮ່ວມເຮັດໂຮງທານ ຂົ້ວໝີ່ 30 ກິໂລເນາະ ຊາລາເປົາ 300 ກ້ອນ ນ້ຳດື່ມ 50 ແພັກເນາະ ແກງໜໍ່ໄມ້ ຕຳບັກຫຸ່ງ ກາເຟ ນົມເຢັນ 40 ລິດ ຄອບຄົວແມ່ນີ ແມ່ໝີ ແມ່ໝີ ວາດ ວາດ ສະວິດເຊີແລນ ຈາກສະວິດເຊີແລນເນາະ ມີປັດໄຈ 3,000 ບາດເນາະ ອະນຸໂມທະນາບຸນກະຖິນ 3,000 ບາດເນາະ ຄອບຄົວນາງຢາພາເນາະ ກາວີຊິນ ກາວິສິນ ມີປັດໄຈ 500,000 ກີບ ຄອບຄົວສາວສຸກ ເຊໂນ ມີປັດໄຈ 100,000 ກີບ ຄອບຄົວແມ່ລັດ ແມ່ລັດ ແມ່ເຮືອງເນາະ ຈາກຕ່າງປະເທດ ເພິ່ນໄດ້ຮ່ວມອະນຸໂມທະນາປັດໄຈ 2,300,000 ກີບ ຄອບຄົວທ້າວພານີເນາະ ມີປັດໄຈ 500,000 ກີບ ຄອບຄົວ ພ້ອມດ້ວຍລູກຫຼານທາງຝັ່ງລາວເນາະ. ສາທຸ ຂໍໃຫ້ພະອາຈານຢູ່ດີມີແຮງເດີ ຂ້ານ້ອຍເດີ ເປັນຮົ່ມໂພຮົ່ມໄຊໃຫ້ຄູບາອາຈານ ອອກຕົນຍາດໂຍມກາບໄຫວ້ຕະຫຼອດໄປເດີ ຂ້ານ້ອຍເດີ ສາທຸ. ມາອະນຸໂມທະນາເງິນເນາະ ແຫຼມເນາະ ທີ່ວ່າຜູ້ໃຫຍ່ເພິ່ນຮ່ວມສົມທົບມາ ແລະ ເຮົາຊິໄປແຈກໂຮງທານເນາະ ຈັກໜ້ອຍເນາະ ກະມີລາຍຊື່ສຽງຮຽງນາມເພິ່ນກະຢູ່ນີ້ແຫຼະເນາະ ພີ່ນ້ອງເນາະ ດຽວເຮົາຊິໃຫ້ ເອົາ ສຳລັບອອກຕົນຍາດໂຍມເຮົາເນາະ ມາຮອດມາເຖິງແລ້ວ ກະຫາບ່ອນພັກ ບ່ອນພັກ ບ່ອນນັ່ງ ບ່ອນເຊົາເນາະ. ມີນ້ຳ 50 ແພັກ. ຂໍອະນຸໂມທະນານຳພະອາຈານພອນສຸກ ພິມມະຈັກເນາະ ປະທານ ອພສ ນະຄອນ ພ້ອມດ້ວຍຄະນະສົງວັດອົບມາ ໄດ້ໂມທະນາປັດໄຈ 500,000 ກີບ ສາທຸ. ຂໍບຸນກຸສົນຕົນນີ້ ຈົ່ງເປັນພລະເປັນປັດໄຈ ຄ້ຳຊູສົ່ງໃຫ້ພະອາຈານ ຈົ່ງມີຄວາມສຸກທຸກກາ ກະຊິມີສຽງອະໄລແດ່ເນາະ ພີ່ນ້ອງເນາະ. ອະນຸໂມທະນາບຸນນຳຄອບຄົວຂອງແມ່ເຖົ້າໄຂ່ ພ້ອມດ້ວຍລູກຫຼານ ມີໂຮງທານ ນ້ຳໝາກຫຸ່ງເນາະ ເຂົ້າຕົ້ມ ຕຳໝາກຫຸ່ງ ມີໂຮງທານຕຳໝາກຫຸ່ງແຊບເນາະ ເຂົ້າຕົ້ມຕັບກະແຊບເນາະ ພ້ອມດ້ວຍປັດໄຈເນາະ ຄອບຄົວແມ່ເຖົ້າໄຂ່ມີປັດໄຈ 100,000 ກີບ ຄອບຄົວແມ່ອອກພິດສະໄໝ ພ້ອມດ້ວຍຄອບຄົວບ້ານທາດມິງຫັງ ປະກອບຕໍ່ຍອດບຸນຍອດທານອີກ 100,000 ກີບ ແລະ ຄອບຄົວແມ່ອອກລຳໄພ ພ້ອມດ້ວຍຄອບຄົວບ້ານທາດມິງຫັງອີກກະ 100,000 ກີບ ອັນນີ້ກະສາທຸ ບຸນຄ້ຳບຸນຊູເດີ ຄອບຄົວແມ່ຕຸກໄຂ່ ພ້ອມດ້ວຍລູກຫຼານເບິດທຸກຄົນເນາະ ກະໃຫ້ຢູ່ດີມີແຮງ ຢູ່ດີມີສຸກ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ ມີອາຍຸໝັ້ນຂວັນຍືນ ສາທຸ. ອັນຜູ້ອ່ານນະ ຍັງລືມຊື່ສິລິອັນ ບອກເພິ່ນແດ່ເດີ ຜູ້ນະ. ອະນຸໂມທະນາບຸນນຳຄອບຄົວແມ່ອອກສຸກ ພຸດທະຄັນຕີ ພ້ອມດ້ວຍລູກຫຼານບ້ານທາດມິງຫັງ ຕໍ່ຍອດບຸນອີກ 200,000 200,000 ກີບ ອັນນີ້ກໍສາທຸ ເອົາ ຄອບຄົວແມ່ອອກ มิ่ງຈັນ ວັດທາດແຫ່ງງາມ ເພິ່ນກໍມາຕໍ່ຍອດບຸນຍອດທານ ກໍມີປັດໄຈຢູ່ 100,000 ກີບ ອັນນີ້ກໍສາທຸ ບຸນຄ້ຳບຸນຊູເດີ ເຈົ້າພາບເຈົ້າບຸນລັດຖະບານເນາະ. ເອົາ ແມ່ຕູ້ຈັນທາ ພ້ອມດ້ວຍຄອບຄົວລູກຫຼານ ວັດທາດແຫ່ງງາມ ຕໍ່ຍອດບຸນກະຖິນອີກ 50,000 ກີບ ອັນນີ້ກໍສາທຸ ເອົາ ຂໍອະນຸໂມທະນາບຸນນຳແມ່ບຸນທະວີ ອັງຕວນເນາະ ແມ່ບຸນທະວີ ອັງຕວນ ແລ້ວກໍແມ່ບຸນໂຮມ ຫຼວງອານາດເນາະ ອານາດ ຫຼວງອາມາດ ຫຼວງອາມາດເນາະ ຫຼວງອາມາດ ແລ້ວກໍແມ່ພັນເນາະ ອິນທະປະເສີດ ທາງຕ່າງປະເທດເນາະ ມີໂຮງທານເຂົ້າປຸ້ນ 36 ກິໂລ ນ້ຳດື່ມອີກ 150 ແພັກເນາະ ເຂົ້າໜຽວ ຕຳບັກຫຸ່ງ ແລະ ປັດໄຈ 500,000 ກີບ ອັນນີ້ກໍສາທຸ ບຸນຄ້ຳບຸນຊູເນາະ. ແລ້ວກໍມາອີກແລ້ວ ແກ້ວແກ່ນສະພາບຸນ ຄອບຄົວຂອງແມ່ລິ້ນເນາະ ພໍ່ເພັດ ພໍ່ເພັດຈາກຕ່າງປະເທດເນາະ ຮ່ວມເຮັດໂຮງທານ 1 ລ້ານກີບ ຄອບຄົວພໍ່ວົງແມ່ແລງເນາະ ຈາກຕ່າງປະເທດ ຮ່ວມເຮັດໂຮງທານ ຂົ້ວໝີ່ 30 ກິໂລເນາະ ຊາລາເປົາ 300 ກ້ອນ ນ້ຳດື່ມ 50 ແພັກເນາະ ແກງໜໍ່ໄມ້ ຕຳບັກຫຸ່ງ ກາເຟ ນົມເຢັນ 40 ລິດ ຄອບຄົວແມ່ນີ ແມ່ໝີ ແມ່ໝີ ວາດຫຍັງ ວາດສະລິດ ວາດສະລິດ ຈາກສະວິດເຊີແລນ ຈາກສະວິດເຊີແລນເນາະ ມີປັດໄຈ 3,000 ບາດເນາະ ອະນຸໂມທະນາບຸນກະຖິນ 3,000 ບາດເນາະ ຄອບຄົວນາງຢາຟ້າເນາະ ກາວີຊິນ ກາວິສິນ ມີປັດໄຈ 500,000 ກີບ ຄອບຄົວສາວສຸກ ເຊໂນ ມີປັດໄຈ 100,000 ກີບ ຄອບຄົວແມ່ລັດ ແມ່ເຮືອງເນາະ ຈາກຕ່າງປະເທດ ເພິ່ນໄດ້ຮ່ວມອະນຸໂມທະນາປັດໄຈ 2,300,000 ກີບ ຄອບຄົວທ້າວພານີເນາະ ມີປັດໄຈ 500,000 ກີບ ຄອບຄົວ ພ້ອມດ້ວຍລູກຫຼານທາງຝັ່ງລາວເນາະ ແມ່ສຸກ ມີປັດໄຈຢູ່ 100,000 ກີບ ສາທຸ ບຸນຄ້ຳບຸນຊູເດີ ເຈົ້າພາບເຈົ້າບຸນລັດຖະບານເບິດສູ່ຜູ້ສູ່ຄົນເນາະ ຈາກຕ່າງປະເທດ ຈາກສະຫະລັດອາເມລິກາ ຫຼືຈາກຝັ່ງລາວເນາະ ເພິ່ນກໍໄດ້ເຫັນ ເລັງເຫັນຄຸນງາມຄວາມດີໃນການສ້າງສາ ຫຼືການໂມການທານ ເພື່ອບູລະນະປະຕິສັງຂອນ ຍາດໂຍມອວຍພອນໃສ່ໃຫ້ອອກຕົນຍາດໂຍມຢູ່ດີມີແຮງ ສຸກກາຍສຸກໃຈ ເປັນຮົ່ມໂພໃຫຍ່ ເປັນຮົ່ມໄຊງາມ ສຸຂະພາບເຂັ້ມແຂງເບິດສູ່ຜູ້ສູ່ຄົນ ພາຍໃນຄອບຄົວເຮືອນຊານ ຈົ່ງມີແຕ່ຄວາມສຸກຄວາມຈະເລີນເດີ ສາທຸ. ອະນຸໂມທະນາບຸນ ໂດຍ ຫຼັງຈາກເຮົາມອບເງິນ ເຮົາກໍມາໂຮງທານເຮົາ ພີ່ນ້ອງເອີຍ ມືຂ້ອຍໃຫຍ່ກວ່າຖົງນີ້ເດ້. ໂອ້ຍ ມືຂ້ອຍແຮງກະເຕັກ. ເຂົ້າໄປພຸ້ນບໍ່ລະເຮົານະ. ມາຄົບໜ້າຄົບຕາພີ່ນ້ອງໃນບ້ານນີ້. ເຂົ້າໜຽວຢູ່ພຸ້ນບໍ່? ໄປມາພີ່. ແຕ່ວ່າກ່ອງອັນນີ້ມັນເຈົ້າ. ປາດໂທ້ ແຂກ ຖົງຢາງບໍ່? ເລີ່ມລົງມາແລ້ວພີ່ນ້ອງເອີຍ. ນີ້ຂ້ອຍຈົກໄວ້ແລ້ວປະມານ ເອົາໃໝ່ເດີ ທີມງານໄປລ້ອມໝົດແລ້ວເດີ ທີມງານໄປລ້ອມ. ເຂົ້າໄປໃນຜູ້ໄປແລ້ວ ໄປເຮົາໄປ ໄປ ເດີນີ້ ທາງໜ້ານີ້ໄປລ້ອມ ລົງນາຄຳນີ້. ໂຮງທານຄືກັນພີ່ນ້ອງເອີຍ ເຂົ້າປຸ້ນພີ່ນ້ອງ ເຂົ້າປຸ້ນ ປາດໂທ້. ມີແຕ່ຄົນບ້ານເຮົາເບິດນີ້ເນາະ. ຄົນບ້ານດຽວເບິດ ປ່າໄຜ່ລ້ອມເບິດນີ້ ປ່າໄຜ່ລ້ອມກັບບ້ານໄຊບຸນ. ຂຶ້ນໄປພຸ້ນບໍ່? ເອົາໄວ້ໃສນີ້ຫະ? ໄປຂຶ້ນເທິງພຸ້ນບໍ່? ເອື້ອຍໃຫຍ່ ເຊຍເອົາແດ່ ເອື້ອຍໃຫຍ່ ພີ່ນ້ອງ ໄປ. ກະແລັມເພິ່ນກໍມາເຮັດໂຮງທານຄືກັນ ແຊບ ແຊບ ແຊບ. ໄລຟ໌ສົດ ອໍ ເພຈທຳມະດາ ບໍ່ແມ່ນເພຈເພິ່ນ. ຈັກຊິໃສ່ວະ ນີ້ບໍ່? ໂຕ ພີ່ນ້ອງ ທາງນີ້ຕຳແລ້ວ ທາງນີ້ ລົງມືແລ້ວບໍ່? ລົງມືແລ້ວ ຄົກແລກ. ໂອ້ຍ ຖ້າຈັ່ງນັ້ນກໍເບິດແລ້ວ. ເຂົ້າບໍ່ໃຫຍ່? ອັນໃດກໍ ຂາຍກັນແລ້ວ. ເຂົ້າຕົ້ມຕັດທາງນີ້ ເຂົ້າຕົ້ມຕັດບໍ່? ແຊບບໍ່? ແຊບ ແຊບ. ຢ້ານວ່າ ຮັບປະກັນຄຸນນະພາບ ຢ້ານວ່າໂຕໃດມີໂຕໃດເຂົ້າຊີ້ເນາະ ເອື້ອຍໃຫຍ່. ເອົາອັນນີ້ນະ ມານະ ໄປນອກ ໄປນອກໄປ. ຜູ້ໜຶ່ງອອກໄປນອກ. ນີ້ນະ ມ້ຽນພີ້ລະເຂົ້າມ້ຽນພຸ້ນ. ມີແຕ່ແນວແຊບ ໆ ທາງອອກ. ມາທາງນີ້ກະ ຊ່າງເພິ່ນກໍມານຳ. ສະບາຍດີຊ່າງ. ເດັກນ້ອຍຫຼາຍ. ກິນເຂົ້າແລ້ວບໍ່? ໂອ້ ລາວຖ້າໄດ້ກິນກໍກິນໄດ້ນີ້ ເຂົ້າປຸ້ນແມ່ນຫຍັງກໍມີເບິດ. ຢາກກິນຕຳກໍໃຫ້ເພິ່ນຕຳໃຫ້ກໍໄດ້. ຕຳບັກຫຸ່ງ. ຜູ້ທາງຊ່າງວັນທອງມັນກໍມາຊ່ອຍວຽກຄືກັນ. ສະບາຍດີເດີ. ມາເບິ່ງທາງເບື້ອງຫຼັງ ທາງໃດນີ້ປານາງ? ອັນນີ້ຊິເປັນມຸມທາງເບື້ອງຫຼັງຂອງທີມງານ ທີມງານສາຍບຸນເນາະ. ທາງເອື້ອຍຫຼ້າເພິ່ນກໍມາ. ສະບາຍດີເອື້ອຍຫຼ້າ. ໄຫ ຍັງບໍ່ໄຄຢູ່ບໍ່? ແຮງໜັກ. ໂອ້ ສຳມາວ່າແນວນັ້ນກໍໄຄແລ້ວວ່າ. ຢາກກິນໂຣຕີ. ອັນນີ້ເພິ່ນເຮັດໄວ້ແລ້ວເດ້. ດຽວຈັ່ງໃດເພິ່ນກໍມາແລ້ວນີ້ ເພິ່ນກຳລັງນີ້ ເດ້ ເພິ່ນແຫ່ມາຮອດແລ້ວເດ້ຫາ. ຂາຍດີຢູ່ບໍ່? ສາວສາ ເພິ່ນວ່າ ເພິ່ນເປັນຜູ້ຕຳມື້ນີ້ເນາະ. ບໍ່ເຄ ຈະເອົາຮູບໜ່ອຍເດີ ຖ່າຍເອົາຮູບນຳ. ໜຶ່ງ ສອງ ສາມ ແນມກ້ອງໄໝ? ເປັນມາ ເປັນມາ. ແນມກ້ອງ ແນມກ້ອງ. ໜຶ່ງ ສອງ ສາມ. ໜຶ່ງ ສອງ ສາມ ໂອເຄ. ໂອ້ ພີ່ນ້ອງເນາະ. ຫຼາຍຢ່າງ. ດຽວຊິພາເລາະເບິ່ງກ່ອນເນາະວ່າມີຫຍັງແດ່. ປະນົມມືຂຶ້ນ ຍື່ນຂຶ້ນໃນໂຕະໃນຕັ່ງນະ ບໍ່ໃຫ້ນັ່ງ. ມື້ນີ້ມາຢູ່ຊ່ອງບ່າວພາມີມື້ນີ້ເນາະ. ຕີຕະຫຼອດເດີ ກ້ອງລະຄັງນະ ບໍ່ໃຫ້ຢຸດ. ອັນນີ້ກຳລັງ ກ່ອນອື່ນເບິດ ກະຕາງໜ້າວັດນາຄາທິບໍດີ ຂໍຕາງໜ້າຄະນະວັດນາຄາທິບໍດີ ຕາມທ່ານນາງໄປຂໍເປັນອາຫານ ໄປຂໍນຳເຫດຈຸດປະສົງ ເພື່ອນຳປັດຈຸປັດໄຈປະຕິສັງຂອນສາລາໂຮງທຳ ຍັງບໍ່ສຳເລັດ ເຫັນບໍ່ ສາລາເຮົານີ້ ສ້າງມາແລ້ວ. ສຳເລັດ ແລ້ວກໍມີຄະນະເອີຍ ປີນີ້ຕົກມາຄອບຄົວພໍ່ໜູຜາຍ ແມ່ບຸນມີ ທຳມະຈັນ ພ້ອມດ້ວຍລູກຫຼານເບິດທຸກຄົນ ກະທ່ານສົມຄິດ ນາງຈິມມາເສນ ສີບຸກຜາ ພ້ອມຄອບຄົວ ທ່ານ ປອ ສຸພັນ ບວກນາງຄູນ ພະຈັນ ແກ້ວວິໄສ ພ້ອມຄອບຄົວ ທ່ານໂພໄຊ ນາງສຸດາວອນ ໄຂຄຳພິທູນ ພ້ອມຄອບຄົວ ທ່ານຄຳໃບ ນາງສົມພອນ ສິລິມະໂນໄຊ ພ້ອມຄອບຄົວ ທ່ານລຳເງິນ ນາງສາຍສະໝອນ ອິນທິຈັນ ພ້ອມຄອບຄົວ ທ່ານລຳພົງ ນາງດາລຸນີ ໄຊທອງ ພ້ອມຄອບຄົວ ທ່ານສົມລິດ ນາງພອນສະຫວັນ ປະດິດ ພ້ອມຄອບຄົວ ທ່ານສົມຫວັງ ນາງໄອຄຳ ສົມຈິນດາ ພ້ອມຄອບຄົວ ທ່ານນາງສົມບັດ ໄຊສຸລິໂຍ ພ້ອມຄອບຄົວ ທ່ານວິໄນສິງ ແກ້ວຄຳໂພ ນາງປະສົບໄຊ ທຳມະຈັນ ພ້ອມຄອບຄົວ ທ່ານສິລິຂາ ທ່ານບັນລືສັກດາ ນາງສິລິຂັນ ທຳມະຈັນ ພ້ອມຄອບຄົວ ແລະ ຄະນະ ພ້ອມດ້ວຍອອກຕົນຍາດໂຍມສາທຸຊົນກັນລະຍານະມິດທຸກທ່ານ. ກຳລັງແຫ່ມາພີ່ນ້ອງເອີຍ. ຍິ່ງໃຫຍ່ອະລັງການເນາະ. ຖືວ່າຄົນຫຼາຍເນາະ ຄົນຫຼາຍຢູ່ພີ່ນ້ອງເອີຍ. ຂະໜົມ ຫຼາຍແທ້ນະ ຂະໜົມ ຂະໜົມມັນ ພຸ້ນນະ. ໂອ້ ເອົາແມ່ ເອົາແມ່. ໂອ້ຍແນ່ເອື້ອຍ ໂອ້ຍແນ່. ຢູ່ເນາະ. ພວກເຈົ້າສຸຂະພາບເຂັ້ມແຂງ. ໂດຍ ສາທຸ. ຂົ້ວໝີ່ເດີ ຂົ້ວໝີ່ເດີ. ແກງໜໍ່ໄມ້ບໍ່? ເຂົ້າແກງໜໍ່ໄມ້. ຫາບ່ວງດູ. ຊາລາເປົາແຈກເລີຍບໍ່? ຈັກໜ້ອຍບໍ່? ແກງໜໍ່ໄມ້ເອົາບໍ່? ບ່ວງເອົາແມ່ນບໍ່? ແກງໜໍ່ໄມ້ເດີ ແກງໜໍ່ໄມ້ ເຂົ້າໜຽວ ແກງໜໍ່ໄມ້ ເຂົ້າໜຽວ. ໄປຢຸດອີກເລີຍແມ່. ປ້າ ພີ່ນ້ອງ ຂາຍດີຂະໜາດ. ຊາລາເປົາກໍຈີກເລີຍ ຈີກເລີຍ. ແມ່ເຖົ້າອຸ່ນຈິດ ໄຊກຸນເຮືອ ພ້ອມດ້ວຍຄອບຄົວ ປະວັດນາ ອາລາ ຈີລະພາ. ແກງໜໍ່ໄມ້ ແກງໜໍ່ໄມ້ ແມ່ນ. ເຂົ້າ ເຂົ້າ ຕົວນີ້ເຂົ້າ ຂົ້ວໝີ່ຢູ່ພີ້ເດີ ຂົ້ວໝີ່ຢູ່ທາງພີ້. ຄືເລີດ ໃຫ້ເລືອກແກງໜໍ່ໄມ້. ໂອ້ ເຂົ້າ ໃສ່ຈິຫຼໍ່ ໃສ່ກະປູ ໃສ່ເຫັດ. ບໍ່ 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 ບໍ່ພາດ ບໍ່ພາດ. ເຂົ້າໜຽວໄດ້ນີ້ ເຂົ້າໄດ້ນີ້ ເຂົ້າໜຽວ ເອົາຂົ້ວໝີ່ໄດ້ ຂົ້ວໝີ່ໄດ້ນີ້ ໄວ້ກິນຍັງໃສ່ກ່ອງເປັນ ກ່ອງເບິດ ເລື່ອງວ່າກະຊາມເນາະ ໝົດເລີຍກ່ອງເຂົ້າ ໃຫຍ່ໆນະ ມັນກ່ອງເບິດແຫຼະ. ເຂົ້າປຸ້ນເດີ ເຂົ້າປຸ້ນເດີ. ແກງໜໍ່ໄມ້ ແກງໜໍ່ໄມ້. ໃຫ້ເຫັນຫຼາຍມຸມໜ້ອຍເດ້. ເຂົ້າ ເຂົ້າໜຽວ ເຂົ້າໜຽວ ແກງໜໍ່ໄມ້ບໍ່? ບໍ່ເອົາ ຈະໄປຍາກ. ນີ້ ຂົ້ວໝີ່. ເອົາແບບວ່າໃສ່ຜັກນີ້. ໂອ້ ຢ້ານແຕ່ເຕັນໃນເພິ່ງເນາະ. ຮະ? ຫາບ່ວງມາແດ່. ພີ່ນ້ອງເຮົາໄດ້ກິນແຊບມື້ນີ້ ເຕີມ. ເຂົ້າໄດ້ນະ ເຂົ້າບໍ່ມີລະ. ໂອ້ ຈົກອີກບໍ່ເຂົ້າ? ນາງທິດດາວັນ ພານາງນ້ອຍ ບຸດຕາ ລະ. ໃສ່ຊອງໃຫ້ອ້າຍແດ່ລະ. ບໍ່ໄດ້ຂາຍ ບໍ່ໄດ້ຂາຍ ຂາຍເຂົ້າປຽກບໍ່? ອັນນີ້ເຂົ້າປຽກ ກາເຟນົມ ກາເຟນົມ ໄປ ໄປ ປານາງໄປຂາຍກາເຟນົມ ປານາງ. ແກງໜໍ່ໄມ້ ຂົ້ວໝີ່ເດີ. ເອົາມາພີ້ ຊາລາເປົານະ ຍົກມາພີ້. ເອົາກ່ອງໜຶ່ງໄປ ເອົາໄປເລີຍ ເອົາມາພີ້ໂຕນີ້. ເອົາໝົດແລ້ວ. ຮະ? ເຮົາຊິມາຕັ້ງໄວ້ນີ້. ແກງໜໍ່ໄມ້ກໍມີເດີ. ຍໍ ຍໍພີ້ສາ. ເດ້ ຖ້າກໍມີ ເອົາໃຫ້. ຮະ? ຊອງຜ້າປ່າເພິ່ນ ອັນບໍລິຈາກ. ຄົບກັນຢູ່ບໍ່ໃນນີ້ຫະ? ຄົບກັນຢູ່ບໍ່? ໝົດແລ້ວນະ ໄດ້ສົ່ງໃຫ້ໝົດ. ມາຫາຮ້ານໂອເດັດກໍສາມກ້ອນ. ເຮົາຊິເອົາໃສ່ໂຟມນີ້ບໍ່ໃຫ້ເພິ່ນນະ? ໃສ່ໂລດ. ເຮົາບໍ່ມີວ່າຊັ້ນ. ລາຕີ ຈະເວົ້າບໍ່ໄດ້ຍິນ ເພາະວ່າໄມຢູ່ນຳຂ້ອຍ. ເຂົາຈັບເອົາໂລດ ເຂົາໃສ່ໂຟມ ເຂົາຈະຫຼາຍອັນ. ຮະ? ເຂົາຈັບເອົາຄົນລະສອງກ້ອນ. ໃສ່ກ່ອງນີ້. ຮະ? ໃສ່ກ່ອງໃຫ້ແດ່. ມັນຊິເປັນຊາລາເປົາເນາະພີ່ນ້ອງ. ຊາລາເປົາ ຄັກອັນນີ້. ວ້າ ເມົາແທ້ນີ້. ເດັກໆເພິ່ນກະຫຼາຍຄົນເນາະພີ່ນ້ອງ ເພິ່ນກະ ໂອ້ຍ. ມາຕີ ຈີ້ມາພີ້. ຂາຍດີເນາະ ຊາລາເປົານີ້ເນາະ ແຊບ ຂາຍດີ. ແຊບໆ ແລ້ວກໍຊາລາເປົາ ຊີມເນາະ. ຊີມແລ້ວບໍ່ ເຈົ້າຂອງເຈົ້າພາບ? ຍັງບໍ່ໄດ້ຊີມ ແຊບ. ໂດຍ ໂດຍ. ຂາຍດີພີ່ນ້ອງ ຍອບ. ຮະ? ຂາຍດີແຮງເນາະ ຂາຍດີ. ຊິເປັນຂົ້ວໝີ່ພີ່ນ້ອງ ວ້າ ຫຼາຍເຕີບເນາະ ຍັງແຕ່ສ່ຳນີ້ແຫຼະ. ທາງໜ້າເພິ່ນອາດຈະຂາຍຕຳນີ້ແຫຼະພີ່ນ້ອງ ຂາຍຕຳໝາກຫຸ່ງ. ຊາລາເປົາ. ເພິ່ນກໍເອົາຕຳໝາກຫຸ່ງ. ເຂົ້າໄດ້ນີ້ ພໍເອົາບໍ່ ຂົ້ວໝີ່ເອົາບໍ່? ໂດຍ ເອົາບໍ່ ແກງໜໍ່ໄມ້? ຫາໃຜບາດນີ້? ຕາມແມ່ເຖົ້າບໍ່? ມີນ້ຳສະໂລນົມ ຊາເຢັນ ອີ່ຫຍັງຫັ້ນແຫຼະ ຫຼາຍໆຢ່າງ ເພື່ອກັນໄປພີ່ນ້ອງ ຂາຍດີແຮງແຕ່ລະຮ້ານ. ເອົາໃຫຍ່ໄປເລັວ ມັດໄວ້ນີ້. ຊາລາເປົາບໍ່? ຂົ້ວໝີ່ ຂົ້ວໝີ່ ຊາລາເປົາເດີ ຊາລາເປົາເດີ. ມາໂຊ. ອັນນ່າ ເອົາ ໄດ້ເສີບໂຕະໃນເດ້ ເອົາໄວ້ແລ້ວແກ່ເຂົ້າ ໄວ້ແລ້ວບໍ່? ໄປຈາກໄປກັນ ສອງເນາະ ຊາລາເປົາເດີ ແກັດດຽວນີ້ບໍ່? ແມ່ນ ໂດຍ ໄວ້ກັນຍັງສອງຄົນ ໄປໃສ່ມືນະ ໄປ ຈັກຄົນກໍ ຈັກກ້ອນລະ? ສາມ ຊາລາເປົາເດີ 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 ເອົາບໍ່ຊາລາເປົາ? ໂດຍ ແມ່ເອົາຊາລາເປົາບໍ່? ມີຢູ່ທາງ ອັນນີ້ເຂົ້າ ເອົາບໍ່ແກງໜໍ່ໄມ້? ໂດຍ ແກງໜໍ່ໄມ້ ແກງໜໍ່ໄມ້ໃສ່ປູແດງ ຈັບເອົາເອງເລີຍ ຫຼາຍຢ່າງເນາະ ເອົາໄປເລີຍ ໂດຍ ເດັກໆເພິ່ນກໍມາເອົາ. ໄປນີ້ກິນກ່ອນ ອີ່ມທ້ອງກ່ອນບາດ. ໂດຍ ບໍ່ເມື່ອຍ ບໍ່ຍ່າງໄປຍ່າງມານະ ແກງໜໍ່ໄມ້ໃສ່ກະປູແດງ ຫຼໍ່ໄປຫຼໍ່ມາ. ໂອ້ຍ ສາ ຂວດເປົ່າ. ປ້າ ເຈລາ ມັນຂາດ. ປ້າ ແນວກິນເຮົາຫຼາຍ ເອົາຊາລາເປົາບໍ່ເຈົ້າ? ຈັກຄົນຫະ? ຫ້າເນາະ. ຈັກຄົນ? ທາງນັ້ນກະຂາຍກະແລັມເນາະ ມີກະແລັມໝາກພ້າວພີ່ນ້ອງ ແຊບໆເນາະ ລອງຊີມເບິ່ງ ມີຊາລາເປົາ ແລ້ວກະຍຳທະເລຫຍັງນີ້ແຫຼະ. ໄດ້ຕຳຄົນລະຂາຍໄດ້ຄົກດຽວ. ຮະ? ໄດ້ຂາຍຄົກດຽວ. ຕຳເຈົ້າຫັ້ນໃດ ເພິ່ນເຮັດແກງຫຍັງເດເນາະ ອັນນະ ວ່າແກງໜໍ່ໄມ້ບໍ່? ຈັກກ້ອນເນາະ? ຈັກຄົນ? ສີ່ຄົນ. ຊາລາເປົາກໍຂາຍດີເນາະພີ່ນ້ອງ ເພາະວ່າມັນເປັນແບບກິນແທນເຂົ້າກໍອີ່ມຫັ້ນນະ ເພິ່ນມາແຕ່ໄກເນາະ. ເບິດແລ້ວບໍ່ຈອກຫະ? ແນວຢູ່ແນວກິນຫຼາຍໆ ພີ່ນ້ອງເອີຍເນາະ ມາກໜ້າຫຼາຍຕາ ອີ່ມໜຳສຳລານສູ່ຜູ້ສູ່ຄົນພີ່ນ້ອງ. ຊາລາເປົາເຮົາຂາຍຂາດກ່ອນພີ່ນ້ອງເອີຍ. ແກງໜໍ່ໄມ້ບໍ່? ຄົວໝີ່ເດີ. ແກງໜໍ່ໄມ້ຂົ້ວໝີ່ເດີ. ອັນນີ້ເຂົ້າ ອັນນີ້ຫາ ເຂົ້າ ເອົາບໍ່ແກງໜໍ່ໄມ້? ແກງໜໍ່ໄມ້ກໍມີໄດ້ ແກງໜໍ່ໄມ້ ຂອງໃຜນີ້? ເພາະວ່າໝູ່ເຈົ້າມາຝາກນຳກັນນະ ໃຜແຫຼະ ແກງໜໍ່ໄມ້ ແມ່ນບໍ່? ພີ່ນ້ອງ ຫຼາຍໂຮງທານ ພີ່ນ້ອງເອີຍ. ບໍ່ແຫຼມ ບ່ວງເບິດເດ້. ໃກ້ຊິເບິດແລ້ວ. ຂາຍດີ ຂາຍດີ. ແຊບຢູ່ບໍ່? ແຊບ ແຊບ ແຊບ. ເຂົ້າປຸ້ນກັບແມ່ກິນບໍ່ໄດ້ຫຼາຍ ກູຊີມສາມຄຳ ຍັດທ້ອງ. ຍັງບໍ່ໄດ້ເມືອເລີຍ. ແກງໜໍ່ໄມ້ ແກງໜໍ່ໄມ້ບໍ່ແມ່? ແກງໜໍ່ໄມ້ ແກງໜໍ່ໄມ້ໃສ່ກະປູແດງ. ແກງໜໍ່ໄມ້. ໃຫ້ແມ່ລາວວ່າ ບໍ່ຈັກແນວຊິກິນຫຼາຍລາວວ່າ. ຮ້ານກະແລັມກະມີພີ່ນ້ອງເອີຍ ຜູ້ ໂທ້ ແຊບຢູ່ບໍ່? ແຊບຢູ່ບໍ່? ໂດຍ ເຂົ້າປຸ້ນນີ້ແຊບນະ ເບິດສາມຖ້ວຍນະ. ແມ່ນບໍ່? ເບິດສາມຖ້ວຍນະ ຂະໜາດເບິດອີກ. ປາ ເຂົ້າປຸ້ນນີ້ເນາະ. ມີແຕ່ຄົນບ້ານເຮົາເບິດພີ່ນ້ອງ. ເບິດແລ້ວບໍ່ທາງພີ້ນະ? ປາ ຂາຍດີອີ່ຫຼີອັນນີ້. ອີຫຍັງເກາະ? ບໍ່ໄດ້ ເຂົ້າຕົ້ມຕັດ ເຂົ້າຕົ້ມຕັດ ເຂົ້າຕົ້ມຕັດ. ປາ ຄົນບ້ານເຮົາພີ່ນ້ອງ. ແຊບ ແຊບ ແຊບເດີ. ເຂົ້າບໍ່ນະ? ກິນແລ້ວບໍ່ເຂົ້າປຸ້ນນະ? ແມ່ນ ມັນຫຼາຍເນາະ. ແຊບ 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 ໂດຍ ໃຫ້ກວ້າງໃຫ້ໄກຄືເກົ່າ. ຫາເລາະເບິ່ງກ່ອນພີ່ນ້ອງເອີຍ ຄົນບາງເລີຍ. ກະແລັມແຊບ ກະແລັມແຊບ. ນ້ຳກໍມີພີ່ນ້ອງເອີຍ ໂຊນນີ້. ນ້ຳກະຈຽບພີ່ນ້ອງ. ສັບພະອານິສັງສາບໍລິວານທັງປວງນີ້ ເປັນຂອງທ່ານໂສຂາຍ ຄຳປະຈັນ ນາງບຸນມີ ຄຳປະຈັນ ພ້ອມດ້ວຍທ່ານສົມຄິດ ໜູປະເສີດ ນາງພິມມະເສນ ສີມຸກດາ. ໂທ້ ຂາຍດີ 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 ເຮັງໆ ປັງໆ ລວຍ ໆ ໂດຍ ໄດ້ບຸນນຳກັນ. ມີ ແກງໜໍ່ໄມ້ ນີ້ຂາຍດີພີ່ນ້ອງ ກາເຟເບິດແລ້ວ. ຂາຍດີ ຂາຍດີ. ໂອ້ຍ ສະບາຍດີ ສະບາຍດີ 3 ໂມງ. ເຈ້ນາງ ເຈ້ນາງ ສະບາຍດີ. ມີແຕ່ຄົນບ້ານເຮົາເບິດພີ່ນ້ອງ ສາຍນີ້ເນາະ. ເບິ້ນ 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 ນີ້ ຕຳຫຸ່ງ ບັດນີ້ພະສົງທັງປວງ ໄດ້ເຫັນສົມຄວນແກ່ພິກຂຸຮູບໃດ ຈົ່ງພ້ອມກັນຍົກ ສາທຸ ສາທຸ ອີ່ມໜຳສຳລານສູ່ຄູ່ສູ່ຄົນພີ່ນ້ອງ. ສາທຸເນາະ ໄປຍ່າງເລາະໄປພຸ້ນກ່ອນຈັກເລັກຈັກໜ້ອຍພີ່ນ້ອງເອີຍ. ບໍລິວານ ເດີ ບໍລິວານ ໂດຍ. ປາໂທ້ ຍຳນີ້ຂາຍດີຂະໜາດເນາະ ຍຳແຊບ ຍຳແຊບ. ກິນເບິດສຸຜູ້ສຸຄົນພີ່ນ້ອງເອີຍ. ແຊບ ແຊບ ແຊບ. ຫຼາຍໂຮງທານພີ່ນ້ອງເອີຍ. ເອົາ ເປັນລົມປະລິວານເລີຍເດີ ບັດນີ້ເດີ ປະນົມມືນຳກັນເດີ ອີກເທື່ອໜຶ່ງ. ເອົາ ສາທຸ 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 ອະນຸໂມທາມິ. ສາທຸພີ່ນ້ອງເອີຍ ມາບຸນນຳກັນ. ກິນແລ້ວບໍ່ເຈົ້າຫະ? ມີຫຼາຍ. ດຽວໄປຊື້ຂອງເພີ່ມກ່ອນ. ນ້ຳເດີ ນ້ຳເດີ. ເອົາຈັກອັນ? ເອົາຂົ້ວໝີ່ບໍ່ລະ? ໂດຍ ເອົາເລີຍ. ແລະ ຂົ້ວໝີ່ເຮົາຄົນລະໄດ້ຊາມໃຫຍ່ໆນີ້. ປາ ຂາຍດີຂະໜາດ. ເຮົາໂມກອງບຸນແລ້ວ ແລ້ວເຮົາກໍມາເອົາ. ເອົາໄປ ເອົາໄປ. ອັນນີ້ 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 ລອງເອົາໂລດ. ໄດ້ຢູ່ໃນພື້ນນັ້ນຕຸກໜຶ່ງ. ຍັງບໍ່? ຍັງເຄິ່ງໜຶ່ງ. ເຂັ້ມຂຸ້ນຄັກເນາະ. ເບິ່ງຕັກນ້ຳກ້ອນໄວ້ກ່ອນ ຈັ່ງໄດ້ປາແກ້ວໄປນຳເພິ່ນໄປເສີບຢູ່ໃນ. ເບິ່ງໜ້າກິນກາເຟ ເບິ່ງໜ້າກິນນົມບໍ່? ເອົາແຕ່ນີ້ບໍ່? ໂອ້ຍ ເບິ່ງໜ້າກິນກາເຟ ເບິ່ງໜ້າກິນນົມ. ໂອ້ຍ ຕ້ອງທົນຢູ່ຄັກເລີຍລະກາເຟນີ້. ແລງນີ້ບໍ່ຕ້ອງນອນບໍ່ຫຼັບເດີ ມື້ແລງເດີ. ແນວຢູ່ແນວກິນຫຼາຍໆ ພີ່ນ້ອງເອີຍເນາະ. ນີ້ແຫຼະ ອີ່ມໜຳສຳລານ ພີ່ນ້ອງເອີຍ. ແຊບບໍ່ວະເທ? ກະແລັມ ຂ້ອຍຈົນບໍ່ມີຮ່ອງໃສ່ແລ້ວ. ເອົາໝີ່ບໍ່ແມ່? ເອົາມາຕອນລູກຕອນຫຼານບໍ່? ເອົາໝີ່ບໍ່ແມ່ຕູ້? ໂອ້ ເຂົ້າຫຼົບມື. ໂດຍ ຂົ້ວໝີ່ເດີ ຂົ້ວໝີ່ເດີ. ເບິດແລ້ວບໍ່ຊາລາເປົາ? ເບິດແລ້ວ. ຂາຍດີຊາລາເປົາ. ຂົ້ວໝີ່ ຂົ້ວໝີ່. ຂົ້ວໝີ່ເດີ ຂົ້ວໝີ່ເດີ. ຮ້ອຍເທົ່າໃດ? ກິນບໍ່ເບິດກໍໃຫ້ເອົາເມືອເຮືອນມາຊານໄດ້. ກິນບໍ່ເບິດກໍເມືອແຈກພີ່ນ້ອງນຳ. ຂົ້ວໝີ່ບໍ່ແມ່? ກາເຟບໍ່? ໂດຍ ເອົາໂລດແມ່. ບໍ່ມີບໍ່? ແກງໜໍ່ໄມ້ເຂົ້າໜຽວເດີ. ອັນນີ້ເຂົ້າ ເອົາແກງໜໍ່ໄມ້ບໍ່? ບໍ່ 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 ເຂົ້າ. ແກງໜໍ່ໄມ້ໃຫ້ຈິລໍພີ່ນ້ອງ. ໂດຍ ຄຳບຸນຊູເດີ ອັນແມ່ຜູ້ໃຈບຸນທາງຕ່າງປະເທດກໍຢູ່ດີມີແຮງເດີ ສາທຸ ຮ່າງກາຍສົມບູນເດີ. ຂາຍດີເດ້ນີ້ເນາະ ໂຕໃດກໍຂາຍດີເບິດ ເນາະ. ຂອງໃຜນີ້ດອງ? ຂອງຂ້ອຍ ເອົາບໍ່ເຂົ້າໜຽວ ເຂົ້າໜຽວປີ້ງໄກ່ ມາເດີ ມາເດີ ຍັງບໍ່ເຂົ້າໜຽວ ເຂົ້າໜຽວປີ້ງໄກ່. ເນາະ ມາເບິ່ງນ້ຳເຂົ້າປຸ້ນບາດນີ້ ໝົດ ເບິດ ຂົ້ວໝີ່ເດ້ຫາສາວໃຫຍ່ ຂົ້ວໝີ່ເບິດ ຂາຍດີ ໂທ້ ແກງໜໍ່ໄມ້ແຊບໆ ຈ້າ ແກງໜໍ່ໄມ້ ຂໍນຳເພິ່ນນີ້ແຫຼະ ຂໍແນ່ກວ່າລູກຖົງຢາງເຈົ້າ. ໂອ້ ໂດຍ ເອົາຈັກຖົງ? ໂດຍ ແກງໜໍ່ໄມ້ມັນຫຼາຍເນາະ ເຮົາແກງຫຼາຍເຕັມໝໍ້ ດຽວກໍເບິດ. ຄືວ່າຫຼາຍໆຄົນເນາະ ກໍຫຼາຍແກງມາພີ່ນ້ອງ. ໄດ້ກິນແລ້ວບໍ່ເຈ້ເພັດນີ້ນະ? ແລ້ວກໍມີນາງຕຸມ ຊັບ ຮ້ານຂາຍເສື້ອຜ້າ ຕຸມ ຊັບ ນະຄອນໄກສອນ ບໍລິຫານ ແຂວງສະຫວັນນະເຂດ ຜູ້ຊົມຜູ້ງາມ ຮັບໃຫ້ຕົວ ຮັບຕໍ່ຍອດ ຂອງໃຜ? ຮະ? ລາວໄປໃສລະ? ລາວໄປຊື້ຂອງຟົງ. ໄປເອົານ້ຳມາແມ່. ເອີ ອັນນີ້ຮຽບຮ້ອຍແລ້ວ ອັນນີ້ຮຽບຮ້ອຍແລ້ວ. ໂຕຂາຍດີເນາະ ຂາຍດີ ຂາຍດີ. ແກງໜໍ່ໄມ້ເຂົ້າໜຽວຮ້ອນໆເດີຈ້າ ທັງນີ້ເດີ 10,360 ບາດ ຕອນນີ້ຍັງບໍ່ໄດ້ບວກເຂົ້າຂອງ ວ້າ ນ້ຳກໍຂາຍດີເນາະ ມີແຕ່ແນວຂາຍດີວ່າ. ມັນກຳລັງຮ້ອນ ເຮົາຢາກໄດ້ນ້ຳເຢັນ. ໃສ່ແກງຈີ່ລໍເດີ ໃສ່ແກງຈີ່ລໍ. ເຂົ້າທາງໃນ ບັດແລ້ວຈັ່ງເອົາໄປຢາຍອີກຕື່ມ. ໂດຍ. ຜູ້ເພິ່ນເຮັດວຽກໃນວັດນີ້ແຫຼະ. ເບິດບັດນີ້ແມ່ນບໍ່? ໄດ້ຜູ້ມ່ວນກັນເດີ. ໃຫ້ຢູ່ດີມີແຮງ ໃຫ້ຮັ່ງໃຫ້ມີເດີ ໃຫ້ຮ່ຳໃຫ້ລວຍເດີ ຄືຜູ້ເຈົ້າແຫຼະ ເຂົ້າມາແລ້ວລູກເດີ. ໂດຍ ສາທຸ ແຊບໆນີ້ ໃສ່ກະປູນາບ້ານເຮົາ. ປູນາຍັງເອົາມາແລ້ວບໍ່? ປູແດງ ປູແດງໃດ. ໂອ້ ຍັງໄດ ຍັງໄດ ຍັງ ຍັງໄດ ບຸນແລ້ວ ເພິ່ນຍັງຊິມາກິນຢູ່ໄດ ແກງໜໍ່ໄມ້. ຍົກເຂົ້າໜຽວໄວ້ ຍົກເຂົ້າໜຽວໄວ້ ຍົກໃສ່ກ່ອງໄວ້ເລີຍ. ເອົາມານີ້ກ່ອນ. ຮະ ມັນຈັ່ງຮ້ອນ ເຈົ້າຄິດວ່າແຊບຢູ່ບໍ່ປ້າ? ແຊບເລີຍ ສຸດຍອດເລີຍ ຮ້ອນຢູ່ກັນ. ເອົາໄວ້ຫັ້ນແຫຼະ ເພາະວ່າ ເອົາໜໍ່ໄມ້ໃຫຍ່ ແມ່ນເອື້ອຍ. ເອົາ ກິນແລ້ວບໍ່ເຈົ້ານະ? ຍັງແລ້ວ ຍັງບໍ່ທັນກິນຄືກັນ. ເອົາແຕ່ຂາຍນີ້ ຜູ້ດຽວ ເພິ່ນຂາຍໜ້າຜູ້ດຽວນະ ເພິ່ນບໍ່ແພ້. ມານຳກັນເບິດສຸຄົນພີ່ນ້ອງ ກຸ່ມບ້ານເຮົາ. ຊ່ອຍກັນມື້ນີ້ ໂອ້ຍ ໄດ້ບຸນຫຼາຍ ໄດ້ບຸນຫຼາຍ. ຈາກປ່ຽນກັນ ໃສ ມາເບິດທີມງານເນາະ. ຫຼັງຈາກວ່າແບັດເບິດ ມາຕໍ່ອີກ ນ້ຳເຮົາອັນ ເຫຼືອທີ່ແຈກເນາະເອື້ອຍເນາະ ເນາະເອື້ອຍແຫຼມ. ເຫຼືອທີ່ແຈກໃຫ້ຄົນແລ້ວ. ໂດຍ. ທຳອິດນະເອົາມາ 50 ແພັກ ມາຖວາຍເພິ່ນກ່ອນ. ໂດຍ. ແລກໆ 50 ອັນນີ້ຫຼັງຈາກແຈກຄົນແລ້ວ ຖືວ່າເບິດແລ້ວ ແລ້ວງານແລ້ວກໍເອົາເຂົ້າມາເຄນໃຫ້ເພິ່ນເລີຍ. ໂດຍ. ປ້າ ແບບແນວກິນກໍພໍດີເບິດເລີຍພີ່ນ້ອງເອີຍ ຫຼາຍຄູ່ຫຼາຍຄົນເນາະ ເລືອກກິນອັນໃດກໍໄດ້. ໂອ້ ເຮົາກໍໄປມ້ຽນເຄື່ອງ. ແມ່ນ. ເກັບຂີ້ເຫຍື້ອຊ່ອຍເພິ່ນ. ແມ່ນໆ ວ່າແລ້ວແຫຼະ ເທົ່າໃດກໍຍອດເງິນ ອັນເງິນອັນ 380 ປາຍລ້ານ. ໂອ້ 380 ປາຍລ້ານ. ນັບນັ້ນນີ້ກໍຊິຍັບຂຶ້ນອີກຢູ່ຈ້ະ. ໂດຍ. ລາງເທື່ອເພິ່ນນັບບໍ່ທັນແລ້ວ. ດີໃຈເນາະ. ແມ່ນຫັ້ນແຫຼະ ດີໃຈ ລາງເທື່ອເພິ່ນກໍໄດ້ຫຼາຍເຕີບຈັກເພື່ອສ້າງ. ຖ້າມີພໍ່ແມ່ພີ່ນ້ອງເບິ່ງຄລິບ ເພິ່ນຢາກຊ່ອຍມາຕື່ມກໍໄດ້ເນາະພີ່ນ້ອງເນາະ. ຄືນັ້ນນີ້ແຫຼະ ຕອນໃສ່ບາດວັນສິນວັນຫຍັງກໍຢູ່ໃນນີ້. ໂອ້ ໃນເຕັນນີ້ເລີຍເນາະ. ຝົນຕົກຝົນລິນກໍຢູ່ນີ້. ໂດຍ. ນີ້ກໍຊຸມເຮົາກໍພາກັນດີໃຈຫັ້ນແຫຼະ ມື້ນີ້ມີສ່ວນຮ່ວມນຳເພິ່ນເນາະ. ແມ່ນ ເຮົາກໍມີສ່ວນຮ່ວມນຳເພິ່ນພີ່ນ້ອງເອີຍ. ພາເຮົາກໍໄປເບິ່ງອັນນະເຮົາ ໄປເກັບເຄື່ອງເຮົາກ່ອນບັດນີ້. 74 ແລ້ວບັດນີ້ຮະ. 78. 78 ບໍ່? ມາທັງໝົດເທົ່າໃດ? 150. 150. ບວກຕົວນີ້ 50. ລວມເບິດນະ 150. ໄປ ໄປອອກນອກກ່ອນບັດນີ້. ເຮົາກໍຊິເກັບເຄື່ອງເກັບຂອງພີ່ນ້ອງເອີຍ ບາດນີ້. ສັ່ງປ່ຽນກະ ໂດຍ. ແລ້ວເນາະ ເອື້ອຍສາ. ເບິດແລ້ວພີ່ນ້ອງເອີຍ. ເຫຼືອແຕ່ມ້ຽນຂີ້ເຫຍື້ອບາດນີ້. ເອົາຖົງມາໃສ່ເນາະ ເຫຍື້ອກໍໄດ້. ກ່ອນອື່ນເບິດເຮົາຕ້ອງເອົາອັນນີ້ເມືອກ່ອນ. ຂອບໃຈເດີ ຢູ່ດີມີແຮງຫຼາຍໆເດີ ໂດຍ ຫຼາຍໆເດີ ໃຫ້ມີເຮັງໆ. ເພິ່ນກໍເບິດເລີຍພີ່ນ້ອງເອີຍ ທາງນັ້ນກໍໄດ້. ໄປພີ່ນ້ອງເອີຍ ກໍຊິປະມານນີ້ເນາະ. ຄລິບນີ້ກໍຂອບບຸນຂອບຄຸນຫຼາຍໆເດີເນາະ ທາງແມ່ລັດ ແມ່ເຮືອງ ແລະກະພໍ່ວົງ ແມ່ແລ່ນ ພີ່ນ້ອງເອີຍ ແມ່ບິ້ງ ພໍ່ເພັດນຳ ແລະກະແມ່ໝີແດ່ເນາະ ພີ່ນ້ອງເນາະ ແລະກະສູ່ຜູ້ສູ່ຄົນເດີພີ່ນ້ອງເດີ ທີ່ເບິ່ງຄລິບບ່າວພາມີ. ມື້ນີ້ກໍຂໍໃຫ້ໄດ້ບຸນໄດ້ກຸສົນນຳກັນພີ່ນ້ອງເອີຍ. ດຽວບ່າວພາມີຊ່ອຍວຽກວັດກ່ອນ ຈັ່ງຊິໄດ້ເມືອເນາະພີ່ນ້ອງເນາະ. ໂອ້ ໄດ້ 300 ກວ່າລ້ານພີ່ນ້ອງເອີຍ ເປັນເງິນບາດກໍຫຼາຍແສນຢູ່ເດ້ເນາະ. ເພິ່ນເຮັດບຸນກະຖິນພີ່ນ້ອງເອີຍ ສາມັກຄີເນາະ ເຈົ້າຂອງຮ້ານເພັດ ຢູ່ທາງສະຫວັນນະເຂດເຮົາພຸ້ນລະພີ່ນ້ອງເອີຍ. ໄວ້ພົບພໍ້ຄລິບໜ້າພີ່ນ້ອງເອີຍ ຝາກກົດໄລກົດແຊ ຂໍໃຫ້ໄດ້ບຸນກຸສົນນຳກັນເນາະ. ອາຫານເຮົາກະເບິດເລີຍພີ່ນ້ອງເອີຍ ທັງໝີ່ຂົ້ວ ທັງເຂົ້າປຸ້ນເນາະ ແກງໜໍ່ໄມ້ ເບິດບໍ່ຍັງ ມີແຕ່ໝໍ້ພີ່ນ້ອງເອີຍ ຂາຍດີ ເລືອກກິນພີ່ນ້ອງເອີຍ ອີ່ມໜຳສຳລານເນາະ. ຂໍໃຫ້ໄດ້ບຸນນຳກັນເດີພີ່ນ້ອງເດີເນາະ. ພົບພໍ້ຄລິບໜ້າ ສະບາຍດີ.